ດ່ວນຕອນນີ້ ທີມງານກູ້ໄພປະເທດໄທຢູ່ທີ່ຈັງຫວັດຊຽງລາຍ ອຳເພີຊຽງຂອງ ໄດ້ເດີນທາງເຂົ້າສູ່ບໍ່ແກ້ວ ເພື່ອທຳພາລະກິດຄົ້ນຫາຊາຍທີ່ສູນຫາຍໄປ 7 ວັນແລ້ວ ທີ່ໃຕ້ເຂື່ອນແຫ່ງໜຶ່ງຢູ່ເມືອງຜາອຸດົມ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຊ່ວງຄ້ອຍຄ່ຳຍາມແລງ, ຕອນນີ້ກະ 3 ໂມງເຄິ່ງໄປແລ້ວທຸກຄົນເອີຍເນາະ. ແຕ່ວ່າເຮົາກໍມີຂໍ້ມູນຂ່າວສານ ຫຼັງຈາກທີ່ລໍຄອຍມາຫຼາຍວັນ ທ່ານຜູ້ຊົມ, ກໍບໍ່ຄິດບໍ່ຝັນວ່າຈະມີທີມງານຈາກພີ່ນ້ອງຝັ່ງໄທຈະເດີນທາງມາ. ເຖິງວ່າຈະມາຊ້າ ແຕ່ຢ່າງໜ້ອຍກະມາແລ້ວ ທ່ານຜູ້ຊົມ. ຫຼາຍຄົນກໍຄົງຈະສົງໄສວ່າເປັນຫຍັງທີມກູ້ໄພໄທຄືບໍ່ເຂົ້າໄປປຶບປັບຕັ້ງແຕ່ມື້ທຳອິດທີ່ເກີດເຫດ ຫຼືວ່າມື້ທີສອງທີສາມທີ່ເກີດເຫດ ເພາະອີ່ຫຍັງວ່າຕິ? ເພາະວ່າການເຂົ້າໄປມັນຕ້ອງໄດ້ໃຊ້ເອກະສານເປັນລາຍລັກອັກສອນ ເຊີນກັນເຂົ້າໄປຄັກແນ່ເນາະ. ແຕ່ວ່າກ່ອນໜ້ານັ້ນກໍມີທີມງານຂອງໜ່ວຍກູ້ໄພແຫ່ງໜຶ່ງ ໜ້າຈະເປັນນັກປະດານ້ຳຢູ່ຊຽງຂອງ ຂ້າມໄປສອງຄົນສາມຄົນນີ້ແຫຼະ ໄປດຳ ໃຊ້ເວລາພຽງແຕ່ 4 ຊົ່ວໂມງຂອງມື້ນັ້ນ ກໍໄດ້ຖອນທັບກັບປະເທດໄທ. ແຕ່ວ່າຊຸດນີ້ເປັນຊຸດໃຫຍ່ເນາະ ຄົນປະມານເກົ້າຄົນພຸ້ນນະທຸກຄົນເອີຍ. ເກົ້າຄົນ ແລ້ວກໍມີສາມທີມງານກູ້ໄພພຸ້ນນະ ທ່ານຜູ້ຊົມເນາະ. ອັນນີ້ອີງຕາມການເຄື່ອນໄຫວຂອງຜູ້ຮັບຜິດຊອບເນາະ ຄືຊິແມ່ນທີມງານກູ້ໄພສາຍທານຈາກນະຄອນພະນົມ ອ້າຍມານັດຕິດຕໍ່ໄປຫາທາງທີມງານກູ້ໄພຢູ່ທາງຊຽງລາຍ ຊຶ່ງເປັນສາຂາພັນທະມິດຂອງເຂົານັ້ນແຫຼະ ຊື່ວ່າ ນັດຕີ້ ຣີຄູສ ຊຽງລາຍ ວ່າຊັ້ນເດ. ປະກາດພາລະກິດ ເພິ່ນບອກວ່າເພິ່ນອອກມາເຄື່ອນໄຫວເມື່ອ 1 ຊົ່ວໂມງ ປະກາດພາລະກິດ ໄດ້ຮັບການປະສານງານຈາກ ສປປ ລາວ ຂໍຮັບການສະໜັບສະໜູນພາລະກິດຄົ້ນຫາຜູ້ສູນຫາຍ ພາຍໃນແຫຼ່ງນ້ຳບໍລິເວນບ້ານເກິນ ເຂດຈັດສັນຫາດມວກ ເມືອງຜາອຸດົມ ແຂວງບໍ່ແກ້ວ. ຂະນະນີ້ທີມກູ້ໄພຂອງສະມາຄົມກຳລັງເດີນທາງເຂົ້າພື້ນທີ່ ເພື່ອຮ່ວມປະຕິບັດພາລະກິດ ແລະ ຈະແຈ້ງຄວາມຄືບໜ້າໃຫ້ຊາບຕໍ່ໄປ ທ່ານຜູ້ຊົມ. ແລ້ວກໍມີເນື້ອໃນໃຈຄວາມຂອງເອກະສານ ຜູ້ທີ່ເຊີນທາງກູ້ໄພໄທມານັ້ນກໍຄືກູ້ໄພກາແດງ ຫຼືວ່າອົງການກາແດງແຂວງເນາະ. ອົງການກາແດງນີ້ກໍຄືເປັນສຳນັກງານຂອງລັດເນາະ ທ່ານຜູ້ຊົມ ຂອງລັດນີ້ແຫຼະ. ແລ້ວບັດນີ້ອົງການກາແດງແຕ່ລະຈັງຫວັດ ແຕ່ລະແຂວງນີ້ຈະມີກູ້ໄພເປັນຂອງຕົນເອງເນາະ ທ່ານຜູ້ຊົມເນາະ. ໜັງສືສະເໜີວ່າຊັ້ນ ບໍ່ແກ້ວ ວັນທີ 6 ກໍລະກົດ 2026 ສະເໜີມື້ນີ້ກໍມາມື້ນີ້ປຶບ ເຫັນບໍ່ລະທຸກຄົນ? ຄັນກໍລະນີວ່າເຮັດໃບສະເໜີຕັ້ງແຕ່ສອງສາມມື້ ເຂົາເຈົ້າກໍເຂົ້າມາສອງສາມມື້ເລີຍໃດ໋. ແຕ່ອັນນີ້ບໍ່ເຮັດໃບສະເໜີ ມັນກໍເລີຍເຮັດໃຫ້ການລ່າຊ້າ ການຄົ້ນຫາຂອງຄົນທີ່ສູນຫາຍລ່າຊ້າເຖິງຮອດ 7 ວັນນີ້ນະ. ຮຽນທ່ານຫົວໜ້າສະມາຄົມຊຽງລາຍບັນເທົາອຸທົກກະໄພທີ່ນັບຖືວ່າຊັ້ນເດ ເລື່ອງຂໍສະໜັບສະໜູນທີມນັກດຳນ້ຳເພື່ອຄົ້ນຫາຜູ້ສູນຫາຍໃຕ້ນ້ຳ ທີ່ເຂື່ອນໄຟຟ້ານ້ຳທາ 2 ເຂດຈັດສັນຫາດມວກ ເມືອງຜາອຸດົມ ແຂວງບໍ່ແກ້ວ, ອີງຕາມຂໍ້ຕົກລົງຂອງຄະນະປະທານກຳມະການປົກຄອງແຂວງພຸ້ນໃດ໋ທຸກຄົນເອີຍ. ອັນນີ້ກໍຄືບໍ່ແມ່ນເຈົ້າແຂວງເດ້ ປະທານຄະນະກຳມະການປົກຄອງແຂວງ ກໍຄືເໜືອເຈົ້າແຂວງ. ເມື່ອກ່ອນນີ້ທາງຝັ່ງລາວເນາະ ຫຼາຍຄົນກໍອາດຈະບໍ່ເຂົ້າໃຈ ໂດຍສະເພາະພີ່ນ້ອງຝັ່ງໄທ ແລະ ພີ່ນ້ອງຝັ່ງລາວບາງຄົນກໍຍັງບໍ່ເຂົ້າໃຈ. ປັດຈຸບັນນີ້ການປົກຄອງຂອງລາວນີ້ຈະແບ່ງ ຈະປັບປຸງໃໝ່ ແລະ ເລີ່ມປະຕິບັດແລ້ວ. ຢູ່ໃນຈັງຫວັດໜຶ່ງນີ້ ຈະມີຜູ້ໜຶ່ງທີ່ໃຫຍ່ກວ່າຜູ້ວ່າລາຊະການຈັງຫວັດເນາະ ນັ້ນກໍຄືຄະນະກຳມະການປົກຄອງຈັງຫວັດ. ຄະນະກຳມະການປົກຄອງຈັງຫວັດນີ້ໃຫຍ່ກວ່າຜູ້ວ່າລາຊະການຈັງຫວັດ ແລ້ວຜູ້ວ່າລາຊະການຈັງຫວັດເດ້ ກໍຄືຮອງຄະນະກຳມະການປົກຄອງຈັງຫວັດ. ໃຊ້ຄຳວ່າຮອງ ຜູ້ຮອງນີ້ເອີ້ນວ່າເຈົ້າແຂວງ. ນັ້ນໃດ໋ທຸກຄົນເອີຍ ເປັນຫຍັງຈຶ່ງວ່າເຮັດແບບຊັ້ນວ່າຊີ້? ເພາະວ່າເຮົາເປັນລະບອບປົກຄອງແບບຄອມມູນິດ ປັບປ່ຽນເຮັດແບບຄືຈີນກັບຫວຽດນາມ ກໍຄືຜູ້ທີ່ເໜືອກວ່າເຈົ້າແຂວງ ກໍຄືເວົ້າງ່າຍໆ ກໍຄື ຄັນຖ້າຂ້ອຍເຂົ້າໃຈບໍ່ຜິດນະ ເປັນຫົວໜ້າພັກຄອມມູນິດແຂວງ ເປັນຫົວໜ້າພັກຄອມມູນິດຈັງຫວັດ ກໍຄືມີອຳນາດເໜືອກວ່າຜູ້ວ່າລາຊະການຈັງຫວັດ. ເມື່ອກ່ອນນີ້ສູງສຸດກໍຄືຜູ້ວ່າລາຊະການຈັງຫວັດເນາະ. ລະບອບປົກຄອງເມືອງປົກຄອງແຂວງນີ້ຈະບໍ່ມີຕຳແໜ່ງນີ້ມາກ່ຽວ, ຈ ຈະມີກໍມີຕຳແໜ່ງສູງສຸດ ນັ້ນກໍຄືລະດັບປະເທດເນາະ. ອັນລະດັບປະເທດນີ້ກໍຈະ ປະທານປະເທດນີ້ຈະຮັບສອງຕຳແໜ່ງ, ຕຳແໜ່ງໜຶ່ງກໍຄືປະທານປະເທດ, ອີກຕຳແໜ່ງໜຶ່ງນັ້ນກໍຄືຕຳແໜ່ງເລຂາທິການໃຫຍ່. ອັນເລຂາທິການໃຫຍ່ນີ້ແຫຼະ ກໍຄືຫົວໜ້າພັກຄອມມູນິດ. ແຕ່ເຂົາເຈົ້າມາໃສ່ ມາໃຫ້ເວົ້າວ່າເປັນເລຂາທິການໃຫຍ່, ແຕ່ວ່າຢູ່ໃນລະດັບແຂວງ ເຂົາເຈົ້າບໍ່ໃສ່ເລຂາທິການ, ເຂົາເຈົ້າໃສ່ວ່າປະທານຄະນະປົກຄອງແຂວງ. ທ່ານຜູ້ຊົມ ອັນນີ້ໃຫ້ເຂົ້າໃຈແນວນີ້ເດີ ຫຼືວ່າຂ້ອຍເຂົ້າໃຈຜິດກໍບໍ່ຮູ້ໃດ໋. ຄັນວ່າພີ່ນ້ອງຊາວລາວຜູ້ໃດພໍເຂົ້າໃຈແດ່ ກໍສົ່ງຂ່າວມາແລກປ່ຽນບົດຮຽນນຳກັນທາງໃຕ້ຄອມເມັນໄດ້ເນາະທ່ານຜູ້ຊົມ. ເພິ່ນກໍສົ່ງໄປ ຄວາມຈິງແລ້ວເພິ່ນສົ່ງໄປພຸ້ນເດ້ເນາະ ໜັງສືສະເໜີຂອງຄະນະຕາແສງ. ໂອ້ ມີຮອດຕາແສງ, ຕາແສງກໍຄືຕຳບົນນັ້ນແຫຼະທ່ານຜູ້ຊົມ, ຕຳບົນ. ກ່ອນໜ້ານີ້ມີບາງຄົນມາຖຽງ, ຄົນລາວບາງຄົນມາຖຽງວ່າຕຳບົນບໍ່ແມ່ນຕາແສງ, ຕາແສງນີ້ແຫຼະເປັນເຂດປົກຄອງຂອງຕຳບົນເນາະ. ປ່ຽນໃໝ່ໝົດລະເດີທຸກຄົນ. ໄດ້ສົ່ງໄປຕັ້ງແຕ່ວັນທີ ເຮັດໜັງສືແຕ່ວັນທີ 4 ພຸ້ນໃດ໋ ເດືອນ 6. ອົງການກາແດງແຂວງບໍ່ແກ້ວນຳສະເໜີ. ຫຼັງຈາກນັ້ນແລ້ວ ພວກເຈົ້າຮູ້ບໍ່ ສະມາຄົມໜ່ວຍກູ້ໄພຂອງປະເທດໄທກະລາຍງານມາແລ້ວໄດ໋ບັດນີ້ ຄຳສັ່ງວ່າຊັ້ນເດ ບັນຊີແນບທ້າຍຄຳສັ່ງ ມີກູ້ໄພທັງໝົດກໍຄືເກົ້າຄົນ. ຄົນທີໜຶ່ງນີ້ກໍຄືນາຍ ເບິ່ງກ່ອນເດີ ໜັງສືມັນນ້ອຍ ນາຍຊູກຽດ. ທ່ານທີສອງນັ້ນກໍຄືນາຍຈະຣັນບໍນີ້. ທ່ານທີສາມນັ້ນກໍຄື ຈັກ ອັນນີ້ອ່ານບໍ່ເປັນ ນາຍຣືຖາ ອີ່ຫຍັງຕ່າງໆແຫຼະ ນາຍຣືຖານີ້ ຣືຫານີ້ແຫຼະທ່ານຜູ້ຊົມ. ຄັນອ່ານຜິດຕ້ອງຂໍອະໄພເດີ. ຜູ້ທີສີ່ ຜູ້ນິພົງ, ຜູ້ທີຫ້ານັ້ນກໍຄືນາງສາວນະຣິສະລາ, ຜູ້ທີຫົກກໍຄືນາຍນັດທະພັນ ອີ່ຫຍັງຈັກຢ່າງເນາະ, ຜູ້ທີເຈັດກໍຄືນາຍກິດຕິໄຊ, ຜູ້ທີແປດກໍຄືນາຍນັດທະວຸດ, ຜູ້ທີເກົ້າກໍຄືນາຍຫຍັງນີ້ ນາຍສິນທະນົນ ທ່ານຜູ້ຊົມ ໜ້າຈະເປັນສິນທະນົນນີ້ນະ. ອັນນີ້ຄືເກົ້າຄົນ ແລ້ວກໍພ້ອມອຸປະກອນດຳນົງດຳໄນ້ ມີເຕັນພາກສະໜາມໜຶ່ງຊຸດ, ຖັງອາກາດ, ຊຸດດຳນ້ຳ, ເຮືອຢາງພ້ອມເຄື່ອງຍົນພຸ້ນນະ. ລະອຽດແບບນີ້ສົ່ງມາໃຫ້ທາງການບໍ່ແກ້ວ ແລະ ທາງການບໍ່ແກ້ວກໍຊິໄປແຈ້ງຕາມ ຕມ. ແຕ່ວ່າປັດຈຸບັນນີ້ເຫັນເຂົາເຈົ້າເດີນທາງເຂົ້າມາຝັ່ງລາວແລ້ວແຫຼະ, ເບິ່ງຫົນທາງ ເບິ່ງຖະໜົນເປັນຖະໜົນດິນແດງ ກໍໜ້າຈະເດີນທາງເຂົ້າມາ. ສະແດງວ່າມື້ນີ້ອາດຈະບໍ່ໄດ້ເຂົ້າພື້ນທີ່ ອາດຈະເປັນມື້ອື່ນຫຼືບໍ່ ຫຼືຈະເຂົ້າໄປນອນຢູ່ທີ່ພື້ນທີ່ມື້ນີ້ເລີຍບໍ່ຫັ້ນນະທ່ານຜູ້ຊົມ. ຂ້ອຍເຫັນຂ່າວໆນີ້ຂຶ້ນມາ ຂ້ອຍກໍເລີຍວ່າຮີບມານຳສະເໜີໃຫ້ບັນດາຍາດຕິພີ່ນ້ອງທ້າວອົງອາດທີ່ສູນຫາຍຢູ່ໃຕ້ເຂື່ອນນັ້ນ ໃຫ້ໄດ້ຮັບໄດ້ຮູ້ ໃຫ້ອຸ່ນໃຈໄດ້ເລີຍວ່າ ທີມງານກູ້ໄພລະດັບມືອາຊີບເຂົາເຈົ້າມາຊ່ວຍເຫຼືອແລ້ວ. ອີກບໍ່ກີ່ເທົ່າໃດວັນນີ້ກໍຄົງຈະໄດ້ພົບເຫັນສາມີແລ້ວແຫຼະ ສຳລັບນ້ອງນຸ້ຍ ພັນລະຍາຂອງທ້າວອົງອາດກໍໄດ້ເນາະ. ສຳລັບຄລິບນີ້ກໍຂໍສະແດງຄວາມຂອບອົກຂອບໃຈທັງທີມງານກູ້ໄພລາວໄທ ລວມທັງທີມງານກູ້ໄພທີ່ມາເຮັດພາລະກິດຢູ່ລ່ອງແຈ້ງ ທີ່ເພິ່ນເປັນຜູ້ແນະນຳ ແລະກໍປະສານງານໄປຫາກູ້ໄພທາງຝັ່ງຂອງຊຽງລາຍ ເຊິ່ງໄດ້ຕັດສິນໃຈຂ້າມມາຮຽບຮ້ອຍແລ້ວ. ສຳລັບຄລິບນີ້ກໍໜ້າຈະຝາກຝັງເອົາໄວ້ສ່ຳນີ້ກໍແລ້ວກັນເດີທຸກທ່ານ. ຝາກກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.